ແມ່ນ. ຍົກເວັ້ນບໍ່ໄດ້ເດີ. ເຈົ້າຊິໄປເລາະທາງໃດອີກນີ້? ໂອ້ ຂ້ານ້ອຍມາຫາເຮືອນເອື້ອຍເພິ່ນນີ້ແຫຼະ. ບໍ່? ໂດຍ ມາຢ້ຽມຢາມຖາມຂ່າວເພິ່ນ. ຄັບ ຄັບ ໂດຍ ໂດຍ. ຄັບ ຄັບ ດີ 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 ນີ້ກໍມາຫາເລາະເບິ່ງຄືກັນ ຢາກໄປເຫັນເຂົາຕຳເຂົ້າເດ້ ນີ້ ຢາກຄວາມໝາຍນີ້ນະ. ໂອ້ ແຖວເຂດນີ້ມັນບໍ່ຄ່ອຍມີຫັ້ນນະ. ອັນບ່າວນົງແມ່ ໂດຍ ບ່າວນົງ ເປັນພາສາໄທ. ອໍ ບ່າວນົງນັ້ນ. ບ່າວບາງ. ບ່າວບາງ. ໂດຍ ບໍ່ມີກາລັນຫຍັງເລີຍ ມີແຕ່ ບ່າວນົງ ບ່າວບາງ. ໂດຍ ນງ ນົງເລີຍ. ເປັນພາສາໄທບໍ່ ຫຼືພາສາ ພາສາໄທຫັ້ນນະ. ພາສາໄທ. ໂອ້ ໂດຍ ເຈົ້າເກັ່ງເດ້ນີ້ ຮຽນພາສາໄທກໍເປັນ. ເບິ່ງຕິລະ. ໂອ້ ແລ້ວ. ຂ້າມມາທາງມຸກດາຫານບໍ່? ແມ່ນ. ໂອ້ ຂ້າມມາແຕ່ພຸ້ນ. ໂດຍ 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 ໂດຍ. ມາເຫັນ ພີ່ເພິ່ນນີ້ກໍມານຳກັນ. ແມ່ນ. ໂອ້. ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ໄປ ໄປເບິ່ງ ພະອາຈານເພິ່ນມາ. ແມ່ນ ໄປເບິ່ງພະອາຈານເພິ່ນມາແຈກຫຍັງໃຫ້ພີ່ນ້ອງ. ໂອ້ ໃຈເຢັນໆ. ໂອ້ ຄຳດາວ. ເຮົາປະຕູເດີ ເຮົາປະຕູເດີ ຢ່າເຮົາຫົວເພິ່ນ. ປາດໂທ້ ໄປພີ່ນ້ອງ ພະອາຈານມາແຕ່ທາງໃດ? ໂອ້ ມາທາງພີ້ ເບິ່ງຜູ້ບ່າວ ມາຈາກທາງໃດ ເຈົ້າຢູທູບເບີທາງໃດນີ້? ໂດຍ ໂດຍ ນະມັດສະການພະອາຈານ. ພະອາຈານເພິ່ນ ພະອາຈານມາແຕ່ທາງໃດເນາະ? ໂດຍ ມື້ນີ້ຄືລົງເຮືອນຖືກຍາມແທ້ເນາະ ມື້ນີ້ໄດ້ພໍ້ຄູບາອາຈານ. ມາລາວ ມາແຕ່ລາວນີ້ແຫຼະ ພາພະອາຈານ. ໂອ້ ຢ້ານກ້ອງໜີລະບາດ. ໂດຍ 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 ໂດຍ. ຢູທູບເບີຊ່ອງໃດເຈົ້າ? ນະມັດສະການ. ສາທຸ ໂດຍ ຈະເລີນສຸກ ຈະເລີນໃນໜ້າທີ່ການງານ. ໂດຍ ສາທຸ. ສາທຸ ສາທຸ ສາທຸ. ເພິ່ນມາແຕ່ທາງເລີຂະໜາດ ມາແຕ່ທາງໄທ. ໂອ້ ໂອ້ ແມ່ນ ແມ່ນ. ໄກໂທ້ນີ້. ມາເລາະຫຼິ້ນຄືກັນ ຄືກັບໝູ່ເຈົ້ານີ້. ໂດຍ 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 ໂດຍ. ເອົ້າ ຜູ້ໃດບໍ່ທັນໄດ້ ເມື່ອກີ້ເຂົ້າມາໃໝ່. ມານີ້ ມານີ້ ມານີ້. ໄປພີ່ນ້ອງ ເພິ່ນມາ ເອົາເລັວໆ ມາ ເພິ່ນມາໄກເຕີບ ຜູ້ໃດບໍ່ທັນໄດ້ ເລັວໆ ເລັວໆ. ອ້າວ ຈັ່ງໃດວະ? ນົບເອົາໄວ້ເລີຍ. ເອົາໃຫ້ໄວ ໄວ ເຫັນບໍ່ ເພິ່ນຖ່າຍຮູບຂອງຢາກເບິ່ງ. ນົບເອົາ ຫຳ ນົບເອົາ. ນົບມືນຳໃດ ມາ. ອາຍ. ເລັວໆໆໆໆ. ນົບແມ່ ນົບແມ່. ນົບກ່ອນ. ນັ້ນແຫຼະ ງາມ ງາມ. ນົບໄວ້ເລີຍ. ນົບ ນົບ ນົບກ່ອນ ນົບກ່ອນ. ໂອ້ຍ ມາບັກຫຼ້າ. ນົບ ນົບ ນົບແມ່. ໄດ້ລະນະ ໄດ້ຍັງນະ? ໄດ້ແລ້ວ ມາໄວ້. ຮະ? ນົບເດີ ນົບແລ້ວຈັ່ງເອົາ. ມາບັກເສື້ອດຳ ເຫັນວ່າພຸ້ນ ເພິ່ນຖ່າຍອອກກ້ອງ ເຈົ້າຢາກອອກບໍ່ກ້ອງນັ້ນ? ນົບດີໆເດີ. ໄປຕຳໄມ້ ໄປແລ່ນຍ່າງຢູ່ໃດພໍຕຳໄມ້. ໂອ້ ບໍ່ໄດ້ຍ່າງຫຼັບຕາ. ໂອ້ ຕາຍ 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 ຕາຍ. ເອົາແນ່ ຜູ້ນ້ອຍໆ ນີ້ ນີ້ ນີ້. ຫົວລະລ້ານ ເດ້ ຜູ້ນ້ອຍໆ ຍັງບໍ່ທັນໄດ້. ເອົານ້ອງມາເອົາໄວ້ ເອົານ້ອງມາເອົາໄວ້. ເອົາຖືເບິ່ງນີ້ ເຂົາເອີ້ນອີ່ຫຍັງນີ້ ເຈົ້າວ່າ. ໂອ້ ໃສລະ? ເອົ້າ ມາໃໝ່ບໍ່ນະ? ມາ ໄດ້ແລ້ວບໍ່? ເອົ້າ ໄດ້ແລ້ວ. ໄດ້ແລ້ວ. ຂ້ອຍຈັບບໍ່ໄດ້ເດ້. ຂ້ອຍຈັບບໍ່ໄດ້ເດ້ນີ້. ຈຳບໍ່ໄດ້ເດີ ຜູ້ໃດໄດ້ແລ້ວໃຫ້ບອກເດີ ຂ້ອຍບໍ່ໃຫ້ເພີ່ມໃດ. ຫ້າມດັບເບິນເນາະ. ແມ່ນ. ດັບເບິນບໍ່ໄດ້ເດີ. ເຈົ້າຊິໄປເລາະທາງໃດອີກນີ້? ໂອ້ ຂ້ານ້ອຍມາຫາເຮືອນເອື້ອຍເພິ່ນນີ້ແຫຼະ. ບໍ່? ໂດຍ ມາຢ້ຽມຢາມຖາມຂ່າວເພິ່ນ. ຄັບ ຄັບ ໂດຍ ໂດຍ. ຄັບ ຄັບ ດີ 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 ນີ້ກໍມາຫາເລາະເບິ່ງຄືກັນ ຢາກໄປເຫັນເຂົາຕຳເຂົ້າເດ້ ນີ້ ຢາກຄວາມໝາຍນີ້ນະ. ໂອ້ ແຖວເຂດນີ້ມັນບໍ່ຄ່ອຍມີຫັ້ນນະ. ເຂົາຍ້າຍແລ້ວບໍ່ຕຳໃຫ້ເບິ່ງ. ຍົມແມ່ເຖົ້າບໍ່ຕຳໃຫ້ເບິ່ງ. ແມ່ນບໍ່? ຄົກກໍບໍ່ມີ ສາກກໍບໍ່ມີແລ້ວ ນີ້ໄປໝົດ ຄາມີບໍ່ມີ. ເສຍໄປທາງໃດໝົດ ບໍ່ເຫັນກີບເລີຍ. ເຈົ້າໄປເລາະທາງແຖວເຂົາຕຳເຂົ້າມາຫຼືຍັງນີ້? ຍັງຂະໜາດ. ບໍ່? ໂດຍ ບໍ່ຄ່ອຍໄດ້ໄປໄກ. ແມ່ນບໍ່? ໂດຍ ກໍຢາກໄປຢູ່ ບໍ່ມີໂອກາດ. ຮູ້ບໍ່ ເຂົາໄປຖ່າຍຢູທູບ ທາງແຖວໆເຂົາຕຳເຂົ້ານີ້ ເຂົາດັງເດ້. ໂດຍ. ມີຄົນຕິດຕາມເຍອະ ເອົາໄປວິຖີແນວນັ້ນເດີ. ໂດຍ ໂດຍ ນີ້ໆ ແບບນີ້ກໍດີ ນີ້ແບບນີ້ດີຢູ່ນີ້. ທາງເຊໂປນສ່ວນຫຼາຍກໍຊິມີແບບຕຳເຂົ້າ. ໂດຍ. ເຂົາກໍວ່າທາງເຊໂປນ. ໂດຍ ແຖວເຂດນີ້ໂຮງສີຫຼາຍແລ້ວ ກໍເລີຍລືມວິທີເດີມ. ແມ່ນ. ໂດຍ. ມີຫາກເຂົາບໍ່ຕຳ. ໂດຍ ກະທຳມະດາແຫຼະ ມັນດົນໂພດຕຳ. ເຮືອນຂ້ານ້ອຍຢູ່ນອກເພິ່ນກໍມີ ຄົກກໍມີ ສາກກໍມີ ຫາກເຂົາບໍ່ໄດ້ຕຳ ຢູ່ນອກອີເດືອນຢູ່ພຸ້ນ. ມີໂຮງສີຮຽບຮ້ອຍແລ້ວ. ໂຮງສີນ້ອຍ. ບໍ່ໄດ້ໂຮງສີນ້ອຍ ເຂົາໄປໂຮງສີຢູ່ຕະແລວພຸ້ນໝົດແລ້ວ. ແມ່ນ. ນີ້ຂ້ານ້ອຍນີ້ປະບໍ່ໄດ້ ຕອນນັ້ນຄົກຫັ້ນກໍປະບໍ່ໄດ້ ສາກກໍປະບໍ່ໄດ້ ເອົາໄວ້ໃນເຮືອນຫັ້ນແລ້ວ. ຂາດໄຖຢູ່ໃນເຮືອນໝົດ. ອະນຸລັກໄວ້. ບັດນີ້ກໍຍັງໄດ້ມາໃຊ້ລົດໄຖ. ລົດໄຖ ດຽວນີ້ລົດໄຖ ຂ້ານ້ອຍໄຖລົດໄຖ. ໂອ້ ທັນສະໄໝແລ້ວຄັນວ່າ. ຫາກກໍຂາດການຫຍັງ ເພິ່ນຢາກຊື້ ຂ້ານ້ອຍບໍ່ຂາຍ. ຢູທູບເບີເຈົ້າຊ່ອງໃດເຈົ້ານີ້? ບ່າວບາງຂະໜາດ. ເຈົ້າເດ້? ບ່າວນົງຂະໜາດ. ໂອ້ຍ ບ່າວນົງຂະໜາດ. ເພື່ອໄດ້ເຂົ້າໄປເບິ່ງ. ໂດຍ ພະອາຈານມາແຕ່ທາງໃດເນາະຂະໜາດ? ມາແຕ່ສີສະເກດ. ໂອ້ ຝັ່ງໄທ. ສີສະເກດ ໂດຍ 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 ໂດຍ. ຄັບ ຈົດຊື່ເພິ່ນໄວ້ແດ່ໄວ້ ເພື່ອເຮົາໄດ້ອອກນຳເພິ່ນ ບໍ່ຢາກອອກປານໃດ ເພິ່ນຊິດັງເທົ່ານີ້. ອັນບ່າວນົງແມ່ ໂດຍ ບ່າວນົງ ເປັນພາສາໄທ. ອໍ ບ່າວນົງນັ້ນ. ບ່າວບາງ. ບ່າວບາງ. ໂດຍ ບໍ່ມີກາລັນຫຍັງເລີຍ ມີແຕ່ ບ່າວນົງ ບ່າວບາງ. ໂດຍ ນງ ນົງເລີຍ. ເປັນພາສາໄທບໍ່ ຫຼືພາສາ ພາສາໄທຂະໜາດ. ພາສາໄທ. ໂອ້ ໂດຍ ເຈົ້າເກັ່ງເດ້ນີ້ ຮຽນພາສາໄທກໍເປັນ. ເບິ່ງຕິລະ. ກະ ຄົນນີ້ຄົນລາວຫຼືຄົນໄທ? ຄົນລາວ. ລາວ ບ້ານເກີດເມືອງນອນຢູ່ໃສ? ຢູ່ນີ້ແຫຼະ ເຂດນີ້. ເຂດນີ້ບ້ານໃດ? ບ້ານກະລາງ. ໂດຍ ບ່າວນົງ. ໂດຍ ບ່າວນົງ. ບ່າວບາງ. ບ່າວບາງ. ໂດຍ. ມັນກະລາງ ມັນເນາະ ຂຶ້ນໄປເດ້ເນາະ. ແມ່ນ ກະລາງ ກະລາງຖ້ຳພະ ຕິດເມືອງຊົນ. ໂດຍ. ຖ້ຳພະໄປທາງເມືອງຊົນ. ທົ່ງກວ້າງນີ້ຍັງມີບໍ່ ຄົກມອງຄົກມືຕຳເຂົ້າ ແຕ່ເຈົ້າໄປມາແລ້ວບໍ່? ໄປແລ້ວ ໄປມື້ວານນີ້ກໍ ມີບໍ່? ຍັງບໍ່ເຫັນ ມັນມີໂຮງສີໃຫຍ່ແຫຼະ. ແມ່ນ ມີໂຮງສີໃຫຍ່ແລ້ວກໍເລີຍຍາກ. ບໍ່ໃຫ້ຜົວໃດ ມີແຕ່ເຂົາບໍ່ຕຳຫັ້ນນະ. ເຂົາຕຳໃຫ້ເບິ່ງ ເຂົາມີຢູ່ບໍ່ເຂົ້າ? ມາພີ້ ມາພີ້ ມາພີ້. ເຂົ້າຫັ້ນມີ ມີເນາະ. ແມ່ນ ຈັ່ງວ່າ ພໍແຕ່ວ່າມີຄົກກັບສາກ ແລ້ວຢາກໃຫ້ຕຳໃຫ້ເບິ່ງ. ອໍ ແຕ່ວ່າແຕ່ກີ້ມັນຊິຕຳມື້ເຊົ້າເນາະ. ໂດຍ. ແຕ່ວ່າຕອນນີ້ແລ້ວນີ້ ເຂົາຕ້ອງບໍ່ໄດ້ຕຳໃຫ້ເຮົາເບິ່ງ. ມັນໄປອີ່ຫຍັງລະນີ້? ເຂົາຈ່າຍຈັ່ງໃດ? ອໍ ຕອນແລງຕອນເຊົ້າເຂົາກໍຕຳ. ນີ້ສອງໃບ. ໂດຍ ໂດຍ ໂດຍ. ໄດ້ລະ ຕົກລົງແລ້ວ. ເຂົ້າໂຮງຮຽນຢູ່ບໍ່? ໂດຍ. ພັກຫຼືຍັງເຂົ້າຢູ່? ພັກ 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 ພັກ. ເສັງແລ້ວ ແລ້ວກໍພັກ. ເສັງພັກຮຽນ. ໂດຍ ສອບເສັງແລ້ວກໍເລີຍພັກ. ໄດ້ຄົບແລ້ວບໍ່? ເບິດແລ້ວຍັງເດັກນ້ອຍ? ເບິດລະໄປ? ພີ່ນ້ອງ. ເອົານີ້ຜູ້ເຖົ້າ ເອົາຜູ້ເຖົ້າ ເອົາໃຫ້ຜູ້ເຖົ້ານີ້. ພະອາຈານເພິ່ນກໍມາ ມາແຈກປັດໄຈໃຫ້ຍາດໂຍມ ໃຫ້ພີ່ນ້ອງເຂດຊົນນະບົດ ເພື່ອເຮົານີ້ບໍ່ ກະມາຕະຫຼອດ. 5,000 10 ບາດແລ້ວນີ້. ບໍ່ 10 ບາດບໍ່? ເອົາເລກເງິນ 10 ບາດເປັນເທົ່າໃດເນາະ? ກັບເອື້ອຍເພິ່ນເນາະ ເອື້ອຍເພິ່ນມາແຕ່ທາງຄົນລາວເນາະ ເອື້ອຍເພິ່ນ. ຄົນລາວ. ໂອ້ 600,000 ປາຍໂລດນະ ບັດເນາະ ບໍ່ໄດ້ວ່າໃບນ້ອຍ. ຄັນໃບນ້ອຍເນຍ ບັດໃບນ້ອຍເຂົາບໍ່ໄດ້ໃຫ້ ໄດ້ເອົາໃບບາດນີ້ນະ ສອງ ສີ່ ຫົກ ແປດ ເປັນເທົ່າໃດຕິ? ໂອ້ ມາກັນຫຼາຍຄົນບໍ່? ມາຍອມສາມ. ໂອ້ ຍອມສາມ ລວມ ກັບພະອາຈານຕຸສີ. ໂດຍ. ໂອ້ ໂດຍ ໂດຍ ໂດຍ. ມາທາງໂນ້ນແລ້ວ. ຂ້າມມາທາງມຸກດາຫານບໍ່? ແມ່ນ. ໂອ້ ຂ້າມມາແຕ່ພຸ້ນ. ໂດຍ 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 ໂດຍ. ຢາກມາເຫັນ. ພີ່ເພິ່ນນີ້ກໍມານຳກັນ? ແມ່ນ. ໂອ້ ຢາກມາເຫັນ. ໂອ້ ຍັງໄປເຫັນວິຖີຊີວິດຊາວບ້ານ ແຕ່ມັນຊິເລີ່ມຈາງຫາຍເດ້ ເຂດແຖວນີ້ກໍ. ພະອາຈານມີຈຸດປະສົງຄື ໂອ້ ຢາກມາລ້ຽງຜູ້ຍາກ. ໂອ້ ໂດຍ ໂດຍ ໂດຍ. ອໍ. ໂດຍ ໂດຍ ໂດຍ. ມາລ້ຽງອາຫານ. ໂອ້ ມາ ໃຫ້ມາລ້ຽງ ຢາກມາເຫັນ ຢາກມາເຫັນອີກເນາະ ຢາກມາເຫັນຕົວຈິງວ່າ ການເປັນຢູ່ ການຢູ່ກັບຂອງນີ້ ຂອງຊາວບ້ານນີ້ເນາະ ຊາວບ້ານຊົນນະບົດ ເພິ່ນຢູ່ແບບໃດ. ອໍ ອັນນັ້ນກໍແມ່ນມານຳກັນ ໃຜ ແມ່ນ. ໂອ້ ໂຍມສາມພະໜຶ່ງເນາະ ພະອາຈານເພິ່ນ ເພິ່ນມີເມດຕາຫຼາຍ ເດີນທາງມາແຕ່ໄກຈົນ ປົກກະຕິຫາຍາກເດ້ ຄູບາອາຈານຊິມາຮອດເຂດຊົນນະບົດແບບນີ້. ແມ່ນ ສ່ວນຫຼາຍເພິ່ນກໍຊິແຖວເຂດເມືອງໆແດ່ ຄືວ່າມີອົງດຽວເລີຍມີຈັກ. ແມ່ນ ຕາມທີ່ເຄີຍເຫັນ. ອົງດຽວເລີຍເນາະທຸກຄົນ ທີ່ເພິ່ນເຄີຍເຂົ້າມາໃນໝູ່ບ້ານແຫ່ງນີ້. ກັບມື້ນີ້ບໍ່ແມ່? ອໍ ແຂງແຮງເດ້ ຢ່າພາໄປເດ້. ນີ້ກໍຄືກັນ ແຂງແຮງເດີເຈົ້າ ໄດ້ມານັ່ງຫຼິ້ນນຳຜູ້ເຖົ້າແຂງແຮງ ກໍຢ່າພາໄປຄືກັນ ເພື່ອມາຄາວໜ້າຊິໄດ້ເຫັນອີກ. ດີໆໆໆ ດີແລ້ວ ດີແລ້ວ. ໂອ້ ໂດຍ ເອົາ ໃຫ້ຈະເລີນຮຸ່ງເຮືອງ. ສາທຸ. ຈະເລີນຮຸ່ງເຮືອງ. ອວຍພອນໃສ່ໃຫ້ ຮັບພອນນຳເພິ່ນ. ຄັນເຈົ້າຢູ່ກະລາງແລ້ວໄປບ້ານແຕ່ຂ້ອຍແດ່ເດີ. ບ້ານໃດແມ່? ບ້ານເຫຼົ່າ ບໍ່ແມ່ນບ້ານດອນແດງດອກ ບ້ານເຫຼົ່າດອນແດງ ແຕ່ຢູ່ບ້ານເຫຼົ່າ. ໂອ້ ໂອ້ຍ ຈັກວ່າເປັນລູກໝໍແກ້ວໝໍອັນ ລູກຜູ້ໃດ? ລູກໝໍຕຸ້ຍໝໍແກ້ວ. ບໍ່ແມ່ນ. ບໍ່ແມ່ນບໍ່? ໂດຍ. ຢ້ານວ່າລູກໝໍຕຸ້ຍໝໍແກ້ວແຫຼະ ຊິໄດ້ເປັນຫຼານຊາຍຂ້ອຍແລ້ວແຫຼະ. ໝໍແກ້ວຕາຍແລ້ວ ໝໍຕຸ້ຍຍັງ ໝໍນິດ. ໂອ້ ໂດຍ ໂດຍ. ນ້ອງໄດ້ນະ. ໂດຍ. ບ້ານນັ້ນ ເຫຼົ່າດອນແດງເຮົານີ້ ແຕ່ເພິ່ນອາຈານນີ້ນະ. ຜູ້ນັ້ນບໍ່ແມ່ນກະລາງ. ເພິ່ນກະຢູ່ນຳກະລາງ ແຕ່ວ່າເພິ່ນ ແຕ່ກີ້ພໍ່ເຮົາຢູ່ຕະແລວ ຢູ່ຕະແລວ. ນັ້ນ ເວົ້າແລ້ວ ມີພາດ. ພະອາຈານເພິ່ນ ຄືເຈົ້າໄປແລ້ວເຮືອນນາຍບ້ານ? ຍັງ. ເພິ່ນມາແບບວ່າ ເພິ່ນຢາກມາລົງໂຮງຮຽນ ຢາກມາເລ້ງເດັກນ້ອຍຢູ່ໂຮງຮຽນ ແຕ່ວ່າໂຮງຮຽນພັກກ່ອນນະ ແລ້ວກໍເລີຍມາບ້ານ ພາມາບ້ານ. ໂດຍ ໂດຍ ນະ ແຕ່ວ່າໂຮງຮຽນໄດ້ເລ້ງແລ້ວສອງໂຮງຮຽນ ຄືບ້ານຄໍກັບປະຖົມເຫຼົ່າດອນແດງ. ໂອ້ ແລ້ວກໍເຂົາຂໍເພື່ອເພິ່ນກໍໃຫ້ແລ້ວ. ໂດຍ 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 ໂດຍ. ເພິ່ນຢາກມາເບິ່ງເຂດຊົນນະບົດບ້ານເຮົາ ເນາະ ຢາກມາເບິ່ງຊົນນະບົດຫຼັກໆ ແລ້ວກໍຢາກມາເຫັນຕຳເຂົ້າ ແລ້ວກໍຢາກມາເຫັນເດັກນ້ອຍແບບນີ້ແຫຼະ. ໂດຍ. ແບບວ່າຢາກໃຫ້ ຢາກແຈກ ຢາກແບບວ່າໃຫ້ເຂົາໄດ້ກິນອີ່ມພຸ້ນເລີຍຫັ້ນນະ. ໂດຍ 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 ເຂົ້າໃຈແມ່ ເຂົ້າໃຈ. ໄປໜອງປາຄາແດ່ເດີ. ໂດຍ ໂອກາດໜ້າຟ້າໃໝ່ຊິໄດ້ໄປຢູ່ເດ້ແຖວນັ້ນ ເຂດເຈົ້າຂອງ. ແມ່ນ. ໄປແລ້ວເນາະ ພໍ່ຢູ່ໄປແລ້ວ. ເຮົາກະນີ້ແຫຼະ ຫຼານສາວແອງນີ້ເດ້ ຫຼານສາວລອຍ. ລູກພໍ່ລິງ. ເວົ້າເບິ່ງດູ ພໍ່ເຈົ້າພຸ້ນເລີ? ພໍ່ລິງເດ້. ໝໍລິງນີ້ເປັນອ້າຍໝໍລູນ ຫຼືນ້ອງໝໍລູນ? ນ້ອງ. ແຕ່ເປັນອ້າຍຂອງໝໍລອຍອີກເນາະ. ແມ່ນ. ໂອ້ຍ ເພາະວ່ານັ້ນໄທເຮືອນດຽວແລ້ວ ເພາະວ່າຄືເຂົາບໍ່ກ້າທັກເລີຍເນາະ. ຖາມໂລດ ຜູ້ໃຫຍ່ນະມັນຊິມີຮູ້ເດັກນ້ອຍ ແຕ່ເດັກນ້ອຍຈື່ຜູ້ໃຫຍ່ໄດ້ລອຍ. ໂດຍ. ເພິ່ນບາຍໃຫ້ຢູ່ດີມີແຮງ. ໄປທາງໃດເຮືອນຜູ້ໃຫຍ່ບ້ານຈິດນີ້? ບ້ານເກົ່າຄວາມຫຼັງ. ໃຊ່ເຮືອນລາວນະ. ອັນຂອງບ້ານເຮືອນເຮົາເຮັດເຮືອນຫຼັງໃຫຍ່ຫັ້ນ ຫຼັງໃໝ່ຫັ້ນ. ແລ້ວມະຂາມນີ້ເປັນມະຂາມສົ້ມຫຼືຂາມຫວານແມ່ໃຫຍ່? ໄປພີ່ນ້ອງ ນີ້ຄືບັນຍາກາດຂອງພະອາຈານເພິ່ນມາເລາະ ໄປນີ້ໄດ້ບໍ່ເຮືອນຂອງບ້ານຈິດນີ້? ເລາະເບິ່ງເຮືອນແບບເຂດຊົນນະບົດໄປພີ່ນ້ອງ. ເພິ່ນກໍມາເບິ່ງຄວາມເປັນຢູ່ຂອງຊາວບ້ານ ແລະ ເດັກໆ ເພິ່ນວ່າຢາກເບິ່ງແບບເດັກນ້ອຍສະໄໝ ວິຖີຊີວິດເດັກນ້ອຍສະໄໝກ່ອນໄປພີ່ນ້ອງ. ເພິ່ນກໍຢາກເບິ່ງໄວ້ນີ້ແຫຼະເນາະ. ໂຕ ເອົ້າ ອັນນີ້ກະບ່າວນົງກໍຊິໄດ້ຈົບຄລິບພຽງເທົ່ານີ້ກ່ອນເດີ ພີ່ນ້ອງລຸງປ້າເບິດສູ່ຜູ້ສູ່ຄົນ. ເພາະວ່າມື້ນີ້ກະວ່າຊິມາສຳພາດອັນເອື້ອຍເພິ່ນນັ້ນແຫຼະ ກໍເລີຍເຫັນພະອາຈານເພິ່ນມາຢ້ຽມຢາມຖາມຂ່າວຊາວບ້ານ ກໍເລີຍແວະໄປຫາເພິ່ນນະ ພີ່ນ້ອງ.